ນາແອວຢູ່. ນາແອວແມ່ນຫຍັງ? ຄືທອດ. ໂອ້ ນາແອວ. ເຫັນແບບນີ້ນະທຸກຄົນ ເບິ່ງໂທລະສັບໄອແພັດເປັນເດີນີ້ ນີ້ ເອົາໄປໃຫ້ເບິ່ງໂທລະສັບລາວ ນີ້ ອາລິບ ຈັບໃຫ້ຄົນເຂົາເຈົ້າເບິ່ງແດ່ ໃຊ້ແນວໃດແມ່ເຖົ້າ ດຽວເບິ່ງ ເຮັດເປັນບໍ່? ເປີດແນວໃດ? ສະບາຍດີທຸກຄົນ ຕອນນີ້ອາລິສາກໍຢູ່ທີ່ແຂວງບໍລິຄຳໄຊເນາະທຸກຄົນ ມາຢາມແມ່ເຖົ້າເດີ. ມື້ນີ້ຄືເຮົາອອກທົວຕ່າງແຂວງມານຳນ້າສາວມາສັກຄິ້ວ ແລ້ວກະພໍດີມາຢາມແມ່ເຖົ້າເລີຍ. ແມ່ເຖົ້າກໍຄືແມ່ເຖົ້າ ແມ່ຂອງແມ່ເຖົ້າອີກເທື່ອໜຶ່ງເນາະ ເພາະວ່າເປັນແມ່ເຖົ້າ. ນີ້ເຮົາເອົາຂອງຕ້ອນມາຝາກເນາະ ແຕ່ວ່າຍັງມີນຳອີກກັບນ້າສາວອີກ ແຕ່ວ່າລາວເອົາເຂົ້າໄປແລ້ວ ເພາະວ່າເຮົາບໍ່ໄດ້ເຮັດມາຫາແມ່ເຖົ້າ. ສະບາຍດີ. ນີ້ ເອົາໜໍ່ມາຝາກ. ສະບາຍດີຢູ່ບໍ່? ເປັນແນວເລີເນາະ. ໄປເບິ່ງແລ້ວວ່າ ອັນ ນ້ອງໃບບຸນນະ. ເບິ່ງ ເບິ່ງທຸກມື້. ເຫັນຢູ່ໃສ? ໂທນີ້. ເຫັນຢູ່ໃສ? ຈະແລ ລູກຈະແລເຫັນແລ້ວແນ່. ເອີ ເຫັນຢູ່ ໃບບຸນ ຈະນ້ອຍມັນເຫັນຢູ່. ຈະນ້ອຍແມ່ນໃຜ? ເຕີມຫຼັງກັນໂທລະສັບ ຈະນ້ອຍ ອັນ ກໍບໍ່ຮູ້ຢູ່ກັນເລີຍ. ນາບຸນ ນາບຸນ. ແຕ່ອັນນີ້ຫັ້ນແມ່ນໃບບຸນໄດ໋. ເອີ ມີໃບບຸນເນາະ ອັນນາບຸນ. ແມ່ນ ແຕ່ແມ່ເຖົ້າຍັງບໍ່ໄດ້ໄປຢາມຕິ? ໄປແລ້ວໄດ໋. ນັ້ນແຫຼະ ຍັງບໍ່ໄດ້ໄປຢາມ. ເຮັດຂວັນໄປນອນບໍ່? ເຮັດຂວັນແລ້ວຈຶ່ງໄປ. ເອີ ເຮົາວ່າຊັ້ນຄືມື້ນີ້ຈັ່ງ ກິນເຂົ້າແລງລະ. ນີ້ແຫຼະຫຼານຂ້ອຍ. ໃຄເຫລອ? ຮູ້ຈັກໄໝ? ໃຄເນຍ. ອ້າວ ຍິນແມ່ເຖົ້າໝູວ່າ ສົ່ງເມຍອີສາກັບປ້າ. ສົ່ງເມຍ. ໂອ້ຍ ເມຍບ້ານນັ້ນເລີຍບໍ? ສົ່ງເມຍແຫຼະ. ອ້າວ ກໍສົ່ງຄົນເມຍອີສາ. ແຕ່ວ່າຕ້ອງໄດ້ຕັ້ງໃໝ່. ສະບາຍດີກ້ອງແດ່ ສະບາຍດີກ້ອງແດ່. ສະບາຍດີເຫັນ. ສະບາຍດີ ວ່າແມ່. ສະບາຍດີ. ຢູ່ດີມີແຮງເດີ. ຢູ່ດີມີແຮງ ໂຊກໝານ ລ່ຳລວຍ ລ່ຳລວຍເດີ ຫຼານເຂີຍເອີຍ. ຫຼານເຂີຍຢູ່ໃສ? ຢູ່ໃສ ຢູ່ຫັ້ນເດ້ຈ້ະ. ແມ່ເຖົ້າ ຍັງແຂງແຮງຢູ່ຫວາ? ເອີ ເອົາໄຄວາງນີ້ນະ ມັນຊິເຂົ້າໄດ້. ແປວ່າຮ້ອງເພງໄດ້. ເອີຍ. ເອົ້າ ບໍ່ຄືອີ່ຫຍັງ ເອົ້າ ກໍແປວ່າຮ້ອງເພງໄດ້ ກໍຕ້ອງຮ້ອງເພງໄດ້ແມ່ນບໍ່? ສາເອີຍ ເດີ ແມ່ເຖົ້າວ່າແນວນີ້ ມື້ວານນີ້ວ່າແມ່ເຖົ້າລະກວດ ອັນ ບໍ່ກວດໂທລະສັບ ມືດຕຶບຢູ່ ເມັດເງິນເມັດໄຟບໍ່ ໂອ້ຍ ອີ່ຫຍັງເນາະ. ສາກໄປ. ອັນ ເອີ ສາກແລ້ວ ໄອແພັດອັນນີ້. ເອີ ກະຊິຂໍເງິນນຳມັນລູກ ແມ່ຢາກຫົວ. ຂໍນ້ຳໃຈອັນນີ້ນະ ຂໍນ້ຳໃຈນຳຫຼານ. ອີແມ່ ເຈົ້າຊິເຊີຫຼາຍເທື່ອ. ເອີ ເຕີມເງິນເພິ່ນວ່າ. ເອີ ເຕີມເງິນໂທລະສັບໃຫ້ແມ່ເຖົ້ານຳວ່າ. ເອີ ຕອນນີ້ໄດ້ເຕີມລະຍັງຕິ? ຍັງ ເຖິງຫຼານເຂີຍຫຼານສາວ. ເອີ ໂຮມເຂົ້າກັນເນາະ. ເອີ ຫຼານເຂີຍ. ກໍເລີ ໂອ້ຍ ອັນບໍ່ວ່າ ອັນແລ້ວແຕ່ລູກຫຼານ ຊິວ່າ 50 ບໍ່. ເອີ ເອົາໄປເຮັດຫຍັງ? ເອົາເປັນຫຍັງ? ເຕີມເນັດຫັ້ນນະ. ບໍ່ຮູ້ແລ້ວ ບໍ່ຖາມແມ່ເຖົ້າ ແມ່ເຖົ້າຊິເຮັດຫຍັງຢູ່ໂທລະສັບຫັ້ນນະ? ເອົາເຮັດຫຍັງ ເບິ່ງທຳມະເດ້ຈ້ະ. ເອີຍ ຄູ່ມື້ ຄູ່ມື້ ຟັງທຳມະເນາະ. ບໍ່ໄດ້ຟັງຈັກມື້ແລ້ວ. ມື້ຊືນມາ ມື້ນີ້ລະໄປເຮີອັນ ບາແສງແກ້ວຫັ້ນເບິ່ງເຮີ ແຕ່ແກ້ວກໍໄປ ເຫັນແບບນີ້ນະທຸກຄົນ ເບິ່ງໂທລະສັບໄອແພັດເປັນເດີນີ້ ນີ້ ເອົາໄປໃຫ້ເບິ່ງໂທລະສັບລາວ ນີ້ ອາລິບ ຈັບໃຫ້ຄົນເຂົາເຈົ້າເບິ່ງແດ່ ໃຊ້ແນວໃດແມ່ເຖົ້າ? ດຽວເບິ່ງ ເຮັດເປັນບໍ່? ເປີດແນວໃດ? ເອົ້າ ມັນຄືເຂົ້າມາໃນນີ້ລະຊັ້ນ? ຈັ່ງວ່າຫັ້ນລະ ນີ້ໆໆ. ເອົາ ຈັ່ງໃດ? ເອີ ອັນສີແດງໆນີ້ເນາະ ຈື່ນີ້ເນາະ ເບິ່ງຢູທູບເດີທຸກຄົນ. ແມ່ນໃຜສອນ? ຜູ້ສອນໃດກໍເບິ່ງອັນນີ້ແຫຼະ. ແມ່ຈັນວ່າແມ່ນໃຜສອນ? ໄອ້ມັນພຸ້ນແຫຼະ. ເອີ ໄອ້ມັນຕິສອນ. ທຸກຄົນເບິ່ງແມ່ ຫາເພິ່ນຫຼິ້ນ ບໍ່ຖ້າໃສ່ແວ່ນຕົງແວ່ນຕາໃດ ໄດ້ໃສ່ບໍ່ແມ່ເຖົ້າແວ່ນຕາ? ນະ ຕາດີເນາະ. ເບິ່ງຮູບເອົາເນາະ. ເອີ ຈະຟັງເພິ່ນເວົ້າ ເພິ່ນໄຫວ້ພະເນາະ ນີ້ ຫຼວງປູ່ດູ່ ນີ້ທຸກຄົນ. ແຕ່ລະມື້ຈະແບບວ່າຊອກຟັງທຳມະ. ໂອ້ ຕອນເຊົ້າກໍຟັງ ຕອນແລງກໍຟັງ ຟັງແລ້ວລະໄຫວ້ພະລະນອນ. ເຮັດງານການຮຽນມາລະຟັງລຳເລື່ອງ ລຳ ໄມ່ໄດ້ນ້ອຍຫັ້ນກ່ອນ. ຢູ່ນີ້ກັບໃຜ? ຢູ່ເຮືອນກັບໃຜ? ສະບາຍດີ ສະບາຍດີແມ່. ນີ້ຫຼານເຂີຍມາຢາມ. ນີ້ຫຼານເຂີຍເລີຍ ມາກາງປອກແລ້ວຈ້ະ. ຈັກປອກເລີຍເມື່ອກີ້ນີ້. ແມ່ເຖົ້າ ປິດກ່ອນ ຮ້ອງເພງໃຫ້ຟັງແດ່. ເອີຍ ມາເພງໄປເລີຍເນາະ ທຳຈື່ໄດ້ ເພງທີ່ເຄີຍຮ້ອງເດ້ ຕອນນັ້ນເດ້. ໂອ້ ເພງອັນປະຕິວັດຫັ້ນນະ ເພງກູ້ຊາດຫັ້ນນະແມ່ເຖົ້າ. ນ້ອຍຫຼານເຂີຍຕົວະແລ້ວ. ບໍ່ຫົວ ຄົນ FC ເຂົາບອກວ່າຄິດຮອດແມ່ເຖົ້າ ຢາກເຫັນແມ່ເຖົ້າ ຕອນນັ້ນແມ່ເຖົ້າຕ່ຳຫູກແລ້ວຮ້ອງເພງໄປນຳເດ້. ບັດນີ້ນະ ໃຫ້ແມ່ເຖົ້າຮ້ອງອີກບັດໜຶ່ງ ໃຫ້ຄົນຈື່. ໂອ້ຍ ມີຈື່ໄດ້ແນວໃດຊະເອີຍ. ອັນອີ່ຫຍັງເກາະ ເພງອັນກູ້ຊາດຫັ້ນນະ ແມ່ນຫຍັງ? ເອົາ ເອົາບາດໜຶ່ງ ບາດໜຶ່ງ. ບໍ່ໄດ້ເນາະ. ເອົາ ເອງບໍ່ໄດ້ແຫຼະ. ບອກໃຫ້ຮ້ອງເພງລະເມື່ອຍລະບາດນີ້. ເມື່ອກີ້ຍັງວ່າເອົາໄຂ່ຢູ່. ເອີ ໄຂ່ກໍຕໍ່ໄຂ່ ຍັງຍ່າງຜ່ານມາໄດ້ມາລະມາລອຍ ຮ້ອງເພງລຳຊິເພີໄປໄດ້. ຖ່າຍເຕັມມາເລີຍ. ເດ້ ເບິ່ງນີ້ ລອງຍິ້ມເບິ່ງແມ່ເຖົ້າ. ນີ້ແຂ້ວແວວ ລອງຍິ້ມເບິ່ງ. ມີແຂ້ວຢູ່ຫວາ? ຍັງມີຢູ່ຫວາ? ແຂ້ວແວວ. ແຕ່ວ່າຍາມຝົນເນາະ ມັນກໍມີ. ດຽວນີ້ແມ່ເຖົ້າເຮັດຫຍັງແຕ່ລະມື້? ໄປເຮັດເລີ ເຮັດເລີ ແກະທົ່ວເຮາະ ສອງສາມມື້ນີ້. ນັ່ງຢູ່ນອນຢູ່ ຟັງທຳມະ ຟັງມາລະ. ບໍ່ຢາກເມືອຫຼິ້ນຢູ່ວຽງບໍ? ທັນຢາກໄປ. ຂີ່ລົດເມື່ອຍເນາະ ເມື່ອຍຂີ່ລົດເນາະ. ເອົາ ຂີ່ລົດລະໄປລະ ຕັ້ງຂາຕັ້ງແຂນ. ມຶນຂາ. ປອງ. ໂອ້ ມາແຕ່ວຽງຈັກມື້ລະ? ມາໄດ້ສີ່ຫ້າມື້ແລ້ວ. ຫາກໍມາແຕ່ອັນໂພນສີ ມື້ນີ້ແຫຼະ ມາແຕ່ມື້ນີ້. ຫຼາຍມື້ໄປສັກຄິ້ວ. ເຊົ້ານີ້ໂທມາວ່າ ແມ່ນາ ມື້ນີ້ກໍປາໂພນສີ ເຊົ້ານີ້ອີສາເຕົ້າ. ຄິດຮອດບໍ່? ຄິດຮອດ ມາເຫັນຫັ້ນລະຈົມ. ໄວ້ນີ້ລະ ມາແອວຢູ່. ມາແອວແມ່ນຫຍັງ? ຄິດຮອດ. ໂອ້ ມາແອວ. ເອົ້າ ບໍ່ຮູ້ເດ້ ຕ້ອງໃຫ້ແມ່ເຖົ້າແປໃຫ້ຟັງໄດ໋. ຕາຍລະ ລູກແຕ່ເມື່ອຍແຕ່ໆ ໃຫ້ແປໃຫ້ຟັງ. ເມື່ອຍ 50. ແມ່ນເມື່ອຍ 100. ແມ່ນ ບໍ່ແມ່ນເມື່ອຍ 100 ເມື່ອຍຈົບກະເທີນນະ. ກິນແມ່ ແມ່ເຖົ້ານີ້ ໝາກອັນນີ້ ມີໝາກເງາະກັບໝາກກ້ຽງກັບສາລີ. ກິນສາລີບໍ່? ອຸ້ຍ ນີ້ອັນນີ້ ເອີ ສາລີນະແມ່ເຖົ້າ ກິນ. ແລກກັນລູກມັນນະເນາະ. ມາແລ້ວ ມາແລ້ວກໍຄັນນີ້ໄປຢ້ຽມໄປຢາມ. ແຂງແຮງນີ້ເນາະ ໜ້ອຍແລ້ວ. ອີກຄົນໜຶ່ງບໍ່ ໜຶ່ງຢູ່ດີມີແຮງນະ ກໍເລີຍຄົນໄປຢ້ຽມຄົນ. ໝາກເງາະ ອັນນີ້ ຕາມີຢູ່ໄທລະ? ບໍ່ ຢູ່ເຮືອນ. ແຂງແຮງຢູ່ເນາະ. ເອີ ອອດໆແອດໆຢູ່. ໂຫດນ້ຳໄມ້ຜັກຫັ້ນ ເກັ່ງກວ່ານີ້ ຍັງໄປສາດ ສາດຢູ່. ອີ່ຫຼ້ານ້ອຍ ນີ້ ເຫັນບໍ່? ນີ້ໂທຫາພໍ່ເຖົ້າ. ເຫັນບໍ່? ເຫັນບໍ່? ຫຼັງຕັ້ງນີ້ກ່ອນ. ໃຫ້ຍາມໃດລະໄດ້ເລາະທຳມະຊາດຕະຫຼອດ. ໜ້າບຸນເອີຍ ໜ້າບຸນ ໜ້າບຸນເອີຍ ຢ້ານເຖົ້ານະແມ່. ກີກວ່າ ຢ້ານເຖົ້າແຫ້ວນະແມ່ ໜ້າບຸນເອີຍ. ມັນກໍຟັງຢູ່ເດ້ຫັ້ນເນາະ. ກໍຍິນກໍ ຢູ່ນຳເຖົ້າຫວາ. ຈ້າ ໄປເຮັດນຳບ້ານມີຕັງອີລາມາເມື່ອກີ້ນີ້ ແມ່ເບິ່ງບ້ານເຂົາ ສະບໍ່ບ້ານຕະແລວນີ້ ສະບໍ່ ເຊົາແລ້ວຕິ ເປັນໄຂ້ຫັ້ນ. ອັນອອກເປັນໄຂ້ນີ້ໄປ. ເອີ ດີລະ ເປັນຫວັດກໍດີລະ ເປັນໄຂ້ກໍດີລະ. ບາດນີ້ຕົກສ້າງຕຸບໜຶ່ງແລ້ວບາດນີ້. ເອີ ຮະ ຕົກຫຍັງເກາະ? ຕົກເປ. ອ້າ ເຈັບບໍ່? ເພິ່ນກໍບໍ່ໄດ້ປາກະລາ ເພິ່ນກໍຢູ່ນີ້ແຫຼະ ແລ້ວຊິດິນນະ ດິນລາວບໍ່ທັນນະ ປຸບລົງ. ຫາຍເອງບໍ່? ຝາເຖິງໂດນປວດ ບໍ່ ຫາຍໜ້ອຍດຽວ ເຖິງຝາເຖິງຕຸບ. ເອີ ໃຄຢູ່ເຖິງຜ້າຫົ່ມ. ຕົກທາງຜ້າຫົ່ມ ຖ້າຕົກແຕ່ຄົນ ເອີຍ ຄິດຮອດບໍ່ ກຽມເລີຍ. ແມ່ມາດົນໄດ໋ເວີຍ. ເອື້ອຍເຕົ້ານີ້ມາເຫິງແລ້ວເນີ ເອື້ອຍເຕົ້າມາ ເອື້ອຍເຕົ້າແຫຼະ ແມ່ເຕົ້າຕິ. ເອື້ອຍເຕົ້າມາອີກແລ້ວເນີ. ເອ ແລ້ວລະມາຫາແມ່ເຖົ້າ ຊື້ອັນກິນໄວ້ແມ່ເຖົ້າ ວ່າ ຊື້ໜໍ່ລັນ ຊື້ໝາກກ້ຽງ ມາໃຫ້ສະບູມີ ເອີ ຕະຫຼາດກໍໄດ້. ເອີ ຕະຫຼາດລາວສົ່ງ ຖົງນຳມີເນາະ. ໄປຢູ່ເລີຍໄດ້ບໍ່? ໄປຢູ່ວຽງເລີຍໄດ້ບໍ່? ຢູ່ໄດ້. ໄປລ້ຽງນ້ຳບຸນ ເອົາໄປລ້ຽງນ້ຳບຸນ. ດຽວຈັ່ງໄປຢາມ. ມີໜ້າລະເອົາຍົນມາຮັບເນາະ ຈຶ່ງໄວເນາະ. ຢ້ານຍົນບໍ່? ຂີ່ຍົນໄດ້ບໍ່? ຂ້ອຍທາງຂາເນາະ. ຢ້ານກໍໄປ ເອົາມາແມ່ ເອົາມາແມ່ນານກໍໄປ. ຍົນເມືອງໃດ? ກໍຍົນການີ້ແຫຼະ ຍົນນ້ອຍໆນີ້ນະ ເຖົ້າ ຍົນຊ່ຳນີ້ນະ. ມາແມ່ ມາແລ້ວກໍໄປ. ມື້ນີ້ຊິກິນເຂົ້າກັບຫຍັງແມ່ເຖົ້າ? ບໍ່ຮູ້. ແຕ່ກິນເຂົ້າແຊບຢູ່ຕິ? ຍັງກິນເຂົ້າແຊບທຸກມື້ຢູ່ຕິ? ຍັງຊິໄດ້ຢູ່ກໍທັງສາມມື້ນີ້. ເອົາ ສະແດງວ່າທີ່ຜ່ານມາບໍ່ໄດ້ນະ. ເປັນໄຂ້ຫວາ? ກຳລັງມັນເປັນໄຂ້ ໄຂ້ລະຢາກ ເຂົ້າລະບໍ່ຢາກ. ເອີ ນັ້ນລະ ໜ້າແດງມື້ລະວັນປາກວດ ກວດແລ້ວມັນລະເປັນໄຂ້ ເປັນໄຂ້ເລືອດເໜັວ. ແມ່ບໍ່ມັກກິນນ້ຳແມ່ນບໍ່? ເອີ ກິນນ້ຳໃສ່ຫຼາຍໆແມ່. ກິນຈົນອີ່ມບໍ່ມື້ລະກະ. ກໍກິນເທື່ອລະໜ້ອຍ ຍາມເຮົາກໍກິນເທື່ອລະໜ້ອຍ ຈິບໆໆເອົາ. ກິນໄຂ້ແຕ່ນາ. ອັນບໍ່ຢາກແລ້ວລະບໍ່ກິນເລີຍ. ຖ້າກິນແຕ່ຕອນກິນເຂົ້າຊີ້ກໍບໍ່ໄດ້ຕິ. ບໍ່ ຕົວນີ້ຊິກໍຫຼາຍຢູ່ ແຕ່ກໍຈະໄດ້ເບິ່ງກັນ. ໂຕໜຶ່ງ ມື້ໜຶ່ງສອງໂຕ ຫົວເສື້ອເຍີະ ແລ້ວກາງກໍເດີກິນນຳເອີ. ເໝືອນເຮົາກິນເຂົ້າຈັ່ງຊີ້ໄດ້. ເຮີ້ຍ ສະກີ້ເອກໍໄປໃຫ້ບໍ່? ໄປ ມື້ໜຶ່ງ ມື້ໜຶ່ງສາມສີ່ໂຕ. ຈ້ອຍອັນນັ້ນກາງເນາະ. ນີ້ຈະເປັນເຮືອນຄົວແມ່ເຖົ້າເນາະ ນີ້ທຸກຄົນ ແບບມັນຈະເປັນດັ້ງເດີມເລີຍ ຄືແບບເຮືອນຄົນສະໄໝແຕ່ກີ້ນີ້ ກໍຍັງເປັນແບບນີ້ ນີ້ແຕ່ກີ້ບໍ່ມີເດ້ ອັນນີ້ທັນສະໄໝຂຶ້ນມາແລ້ວນີ້ ມີອ່າງລ້າງມົງລ້າງມື. ວັນນີ້ມີເວລາແຕ່ແບບເອົາອັນອາຫານ ເອົາຂອງກິນມາຝາກແມ່ເຖົ້າເນາະ ແລ້ວກໍຊິກັບໄປ. ອັນນີ້ກໍສວນເຮືອນເດີ່ນບ້ານ. ລູກເຈົ້າແຂງແຮງຂຶ້ນລະ ເປັນແນວໃດ? ອ້າວ ແຂງແຮງຂຶ້ນເດີ. ໄປກວດອີ່ຫຍັງຢູ່ທ່າແຂກ? ແຜຕິດເຊື້ອ ແຜຜ່າຕັດຕິດເຊື້ອ. ຜ່າຕັດແລ້ວລະນະ? ເປັນຕອນຜ່າຕອນຢູ່ວຽງ. ອໍ ຕິດເຊື້ອເປັນໜອງໄປນະ ໄປທ່າແຂກ. ບໍ່ທັນໄດ້ເຫັນຊ້ຳເນາະ ຢູ່ນີ້ກະມີແຕ່ ວ້າ ທຸກຄົນ ສະອອນໝາກສົ້ມໂອ ໝາກພຸກ ເປັນໜ່ວຍ ເປັນໜ່ວຍ ໝາກໃຫຍ່ ແມ່ຈັນເບິ່ງໝາກອັນນີ້ນະ ເຕັມເລີຍ. ໂອ້ຍ ຫຼາຍແລ້ວອະ ເປັນຫຼາຍແລ້ວອະ. ຢູ່ໄທເອີ້ນໝາກສົ້ມໂອເນາະ ຢູ່ລາວລະ ຢູ່ນີ້ຫັ້ນເອີ້ນໝາກພຸກ ບາງຄົນກໍເອີ້ນໝາກກ້ຽງໃຫຍ່ ແລ້ວແຕ່ ແຕ່ອັນນີ້ມັນຍັງບໍ່ໃຫຍ່ ມັນຍັງບໍ່ໃຫຍ່ເຕັມທີ່. ນີ້ ອັນນີ້ກໍໝາກພ້າວ. ກົບລ້ຽງຫວານະ? ຢູ່ໃສ? ສຽງຫັ້ນຫວາ? ແລ້ວເຮົາເບິ່ງໄດ້ບໍ່? ຢູ່ໃນອັນນັ້ນພຸ້ນຕິ ຢູ່ໃນອັນບ່ອນເຂົາເຈົ້າອ້ອມໄວ້ພຸ້ນນະ. ກົບຢູ່ໃນຫັ້ນນະ. ເຮືອນເຂົາເຈົ້າ ກໍເຮືອນລາວນີ້ແຫຼະ. ມັນລ້ຽງແຕ່ຂີ້ໄກ່ກິນເຂົ້າໝົດແຫຼະ. ຫຼາຍບໍ່ກົບ? ບໍ່ຫຼາຍ ຊິມາກິນເຂົ້າໝົດແຫຼະ. ກິນຊິເບິດແລ້ວ. ນຳເຂົ້າເບິ່ງ ຊິແກ່ໃສ່ອັນນັ້ນ. ເຈົ້າຊິເຫັນຢູ່ບໍ່ລະ? ເຫັນຢູ່ດັ່ງອີເດ້. ເລາະເບິ່ງກົບເບິ່ງ. ກົບມັນກໍບໍ່ຫຼາຍ ຄືເຮົາເວົ້າໃຫ້ກິນ ແຕ່ອັນນັ້ນຍັງລ້ຽງເອົາລູກສະໄໝຫັ້ນ. ກົບນາຫວາ? ນີ້ທຸກຄົນ ແບບເຂົາເຈົ້າກໍຊິມີປູກຜັກອີ່ຫຍັງກິນຕາມນັ້ນ ແລ້ວກໍລ້ຽງກົບ ລ້ຽງເປັດ ລ້ຽງໄກ່ໄປ. ອັນນີ້ກໍແມ່ນຫວາ? ລູກມັນ ລູກມັນ ລູກອອດ. ລູກອອດ. ເອົາຖືກບໍ່ລະ? ມັນເກີດວ່າລູກອອດບໍ່? ຢູ່ໃສລະ? ລ້ຽງເອົາລູກມັນ. ອັນນີ້ລະຕົວແມ່ມັນ ຢູ່ໃນນີ້ຕິ. ຢູ່ນີ້ໄງ ບໍ່ເຫັນອີກນີ້. ອືຫື ຕົກ ມັນຄືດຳຄັກແທ້. ໄປໆໆ ອອກມາ. ໜ້າເໝືອນກົບເລີຍ. ໄປ ເຮົາກໍຊິໄດ້ກັບແລ້ວບັດນີ້. ເກາະໄວ້ຄືນ ເກາະຢູ່ໃດວະ? ມັດຕິ. ອັນນີ້ຈະຫ່າງອອກມາຈາກທາງແບ່ງປະມານ 50 ນາທີ. ໂອເຄທຸກຄົນ ເຮົາກໍຊິໄດ້ກັບໄປທຳງານແລ້ວ. ອັນນີ້ກໍຄືມາແວ່ຫຼິ້ນນຳແມ່ເຖົ້າເນາະ ເພາະແມ່ເຖົ້າ ເມືອແລ້ວເນີ. ເມືອ ເມືອ. ບາຍບາຍຈ້າ. ອຸ້ຍ ເຕີມເນັດໃຫ້ແມ່ເຖົ້າກ່ອນ. ເອົາອັນໃຫ້ເຮົາໂອນໃສ່ຫວາ? ໂອນເຂົ້າຫວາ? ເຕີມເງິນໃຫ້ແມ່ເຖົ້າ. ເງິນຍອດຍັງ 60 ພັນ. ເດືອນໜຶ່ງເດ້ ເທົ່າໃດ? 3 ເດືອນລະ. ເດືອນໜຶ່ງມັນມີອັນ 65 ພັນ 100,000 ກັບ 200,000. ເຕີມໃສ່ຂອງແມ່ເຖົ້າປະມານ ດຽວກົດເບີກ່ອນ ກ່ອນອື່ນ ເບີຫຼັກເກົ້າເດ້ອັນນີ້ນະ. ຫຼັກເກົ້າ. ເບີຫຼັກຫ້າເດ້. ຊອກດູຕົວຫຼັກເກົ້າ. ຂຽນໄປ. ຫັ້ນ ອັນເນາະ ຫັ້ນຫຼັກຫ້າ. 95941652 ເຕີມໃສ່ອີກ 100,000 ເດີແມ່ເຖົ້າ. ເຕີມແລ້ວ ແຕ່ວ່າຕັ້ງບໍ່ເປັນ ໃຫ້ໄອ້ກ້ຽມຕັ້ງໃຫ້ເດີ. ບອກໄອ້ກ້ຽມຕິດຕັ້ງໃຫ້. ເນັດຄືວ່າຍັງມີຢູ່ນະ ຕົວນີ້ນະ ຕົວນີ້ຫັ້ນນະ ແມ່ເຖົ້າຍັງມີເນັດຢູ່ນະ. ເບິດ ໂອ້ຍ ຍັງຫຼາຍຢູ່ ຍັງເປັນເດືອນພຸ້ນຈຶ່ງເບິດ ແລ້ວຈຶ່ງຕັ້ງ. ມັນຍັງຫຼິ້ນໄດ້ຢູ່ແມ່ເຖົ້າ ມັນຍັງເປີດໄດ້ປົກກະຕິຢູ່. ມີແຕ່ບັດອັນມື້ໃດອັນມັນຫຼິ້ນບໍ່ໄດ້ແລ້ວຄ່ອຍອັນຕັ້ງ ຈຶ່ງໃຫ້ເຂົາເຈົ້າຕັ້ງໃຫ້ນີ້. ກໍຍັງເບິ່ງໄດ້ຢູ່ນີ້ ນີ້. ຍັງຈັກພັນ? ຍັງຊາວປາຍພັນພຸ້ນນະ ເນາະ ຊາວປາຍພັນພຸ້ນນະ ເນັດນະ. ເທົ່າວ່າເນັດນົວເລີຍເດ້ ມືດຕຶບ ມືດຕຶບ ມືດຕຶບເປັນເນັດແບບຈະເບິດອັນນັ້ນນະ. ໂອເຄ ກັບກ່ອນເດີແມ່ເຖົ້າ ບາຍບາຍ ບາຍບາຍກ້ອງແດ່ ບາຍບາຍ.